ໂອ້ຍ ຝົນຕົກບາດ ຕ້ອງຢຸດພັກກ່ອນ. ຝົນເທລົງມາຂະນະເດີນທາງ ຂະນະເດີນທາງອອກຈາກລ່ອງແຈ້ງນີ້ເນາະ ມືດມົວມອງ ມອງບໍ່ເຫັນທາງ ໄປເບິດທີບເບິດແດນບາດນີ້. ເອົາເນາະ ໄປ ຊິຮອດນອກຈັກໂມງກໍວ່າກັນໃໝ່ອີກພີ່ນ້ອງເນາະ. ພີ່ນ້ອງເນາະ ທາງເຮົາກໍຊິໄດ້ພາກັນກັບພູມລຳເນົາເນາະ ຄືເປັນອີກມື້ອື່ນພຸ້ນແຫຼະ ມື້ລ່າຟ້າໃໝ່. ເຂົ້າໜຽວພີ່ນ້ອງ ອາຫານການກິນນ້ອງເພິ່ນຫໍ່ໃຫ້. ຂໍໂຕເດີນທາງກ່ອນພີ່ນ້ອງເນາະ. ໄປ ທາງຂ້ອຍໄປກ່ອນເດີ ສາວພອນເດີ. ໂດຍ ບາຍບາຍເນາະ. ພີ່ນ້ອງເນາະ ເປີດຄລິບເປີດພາບມາຕອນບ່າຍໆ ບ່າຍໆເນາະ ຫຼັງຈາກທີ່ທີມງານພາກັນເຂົ້າໄປບອກ ເອີ້ນແນວໃດພີ່ນ້ອງ ຜູກຂໍ້ຕໍ່ແຂນເນາະ ເຂົ້າພິທີຜູກແຂນກ່ອນກັບເນາະ ຮັກແພງໜຽວແໜ້ນ ເພິ່ນວ່າຊັ້ນພີ່ນ້ອງເນາະ. ກ່ອນອື່ນເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໂຕ ເອົາ ໄດ້ເວລາອຳລາພາຈາກແລ້ວ ບາດນີ້ເນາະ ຊິໄດ້ກັບບ້ານກັບພູມລຳເນົາກ່ອນນະ. ກ່ອນຊິກັບກໍມາຜູກແຂນໃຫ້ນ້ອງເພິ່ນກ່ອນເນາະ. ເຮັດຊັ້ນເດ ເຮັດລະຢູ່ໃນພຸ້ນ. ຈ໊າເອ. ກ່ອນອື່ນພີ່ນ້ອງ ເຮົາເພິ່ງກາບທັກທາຍພໍ່ລຸງ FC ອີກເທື່ອໜຶ່ງພີ່ນ້ອງເນາະ. ບໍ່ມີຫຍັງ ມີແຕ່ຊິກັບກ່ອນບາດນີ້ນະ. ສະເພາະນາງບ່າວເຜິ້ງກໍຊິມາອຳລາກ່ອນເນາະ. ຖ້າມີໂອກາດໜ້າຟ້າໃໝ່ຊິໄດ້ແວະວຽນມາອີກ ກໍ ໂອ້ ຄືຊິເປັນບຸນ ກໍສັກກ່ຽວມາຫາພີ່ນ້ອງເນາະ. ມາ ໄປເຈົ້າບາດນີ້ເນາະ. ມີໃຫ້ກໍມີດີ ສີ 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 ຜູກຊ້າຍເພິ່ນກໍມາ ຜູກຂວາເພິ່ນກໍມາ ຢູ່ເຮືອນຢູ່ຊານເນາະ ກັບລູກກັບເຕົ້າ ໃຫ້ຮັກແພງລູກເຕົ້າ ໃຫ້ເປັນຮົ່ມໂພໃສໃຫ້ລູກໃຫ້ຫຼານ ລູກເຈົ້າກໍໃຫ້ລ້ຽງງ່າຍໃຫຍ່ໄວເນາະ ໃຫຍ່ເປັນລູກສູງເປັນປ້າ ໃຫ້ດື້ໃຫ້ດ້ານເນາະ. ເນາະ ຈະຊິເມືອປະແລ້ວບາດນີ້ເດີເນາະ. ຊັນເດນ້ອຍເດ້ ຊັນເດນ້ອຍ ມື້ນີ້ມາປະຕູຊິໜີບມືມາ ມາຫາລຸງກ່ອນ ມາຫາລຸງຫວ່ອງກ່ອນເດີ. ຈະຍິ້ມໃຫ້ເລີຍ ເອ ມີແຂ້ວແລ້ວ ຊິຫຼິ້ນແລ້ວເນາະ. ຈັ່ງໃດກໍລູກໄປທົ່ວ ຈັ່ງໃດກໍແຕ່ວ່າ ຖ້າວ່າແຕ່ໄປເຮັດວຽກ ຖ້າວ່າໄປເຮັດວຽກ ໂດຍ ໄປສົ່ງໃຫ້ແມ່ຢູ່ບ້ານເກີດລ້ຽງ ນ້ອງຊັນເດນີ້ໄປສົ່ງຢູ່ບ້ານເກີດແມ່ ລະອາເລັກໃຫ້ຢູ່ນຳແມ່ຍ່າ ອາເລັກໃຫ້ຢູ່ນຳແມ່ຍ່າ ແຕ່ໂຕເຈົ້າກັບລູກກໍຍັງຊິຢູ່ເຮືອນນີ້ຄືເກົ່າ. ໂດຍ ຕ້ອງໄດ້ເອົາຜູ້ນ້ອຍນີ້ມາໄວ້ນຳແມ່ກ່ອນ. ໂດຍ ຖ້າວ່າໄດ້ໄປ ຈະເອົາ ແຕ່ວ່າວຽກຍັງບໍ່ຜ່ານເນາະ. ໂດຍ ເອົາ ທຸກຄົນແຫຼະພີ່ນ້ອງເນາະ ການເປັນຢູ່ນີ້ຕ້ອງສູ້ຊົນອັນນີ້ໄດ້ ແຕ່ຊີວິດ ຫຍັງນະ ຕົກລົງກ່ອນ ສ້າງມາຈຸດນີ້ເນາະ ເຮືອນຊານບ້ານຊ່ອງເພິ່ນກໍປັບຮຽບຮ້ອຍເນາະ ດິນດອນດອນຫຍ້າສະອາດສະອ້າງເນາະ ແລ້ວກໍມີກະເບື້ອງມານຳພີ່ນ້ອງເນາະ. ທາງລູກພີ່ ທາງບ່າວຕຽງ ທາງບ່າວຍາວກໍຊິໄດ້ວາງວຽກວາງງານໄວ້ໃຫ້ທາງຊ່າງເພິ່ນຮຽບຮ້ອຍ ແລ້ວກໍຊິພາກັນເດີນທາງກັບບ້ານ ກັບພູມລຳເນົາເນາະ. ທາງເຮົາກໍມີແຕ່ຊິ ນັ້ນແຫຼະ ອັບເດດພາບບັນຍາກາດຍາມເດີນທາງພີ່ນ້ອງເນາະ ໃຫ້ປ້າລຸງເບິ່ງອີກເທື່ອໜຶ່ງກໍແລ້ວກັນເນາະ. ອຶບ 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 ຊິກິນດິນບໍ່ນະ? ໂອ້ຍ ລາວຕື່ນເລີຍ. ເອົາພີ້ມາ ເອົາລຸງນີ້ມາ ເລັວໆໆ ມາເອົາພີ້ ມາເອົາພີ້ ນີ້ນະ ໂອເຄ ໂອເຄ ພີ້ມາ ໄປ ລຸກຂຶ້ນມາ ເອົາລູກ ໂອ້ ບໍ່ມາເດ້ບາດນີ້ ບໍ່ກິນເລີຍ ເອົາ ນ້ຳຮ້ານເພິ່ນບາດ ຫົວເສຍ ມາປູກກັນແຫຼະ. ນີ້ແມ່ນໆ ເອົາ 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 ພາປ້າລຸງເພິ່ນວົນເບິ່ງທາງບ້ານຊ່ອງເຮືອນຊານກ່ອນເນາະ ຈັ່ງຊິພາເພິ່ນອັນນັ້ນ. ຊັນເດນ້ອຍ ລຸງເພິ່ງກັບກ່ອນເດີ. ມີໂອກາດປີໜ້າຟ້າໃໝ່ຊິແວະມາຢ້ຽມມາຢາມພຸ້ນແຫຼະ ຟັງເບິ່ງຂຶ້ນເຮືອນໃໝ່ໃສ່ຫຍ້າງາມບ້ານສາວພອນເພິ່ນເນາະ. ຖ້າບຸນຮອດສອດກ້ຽວກໍຊິໄດ້ແວະວຽນມານຳເພິ່ນອີກ ຫຼືຈັ່ງໃດ. ເອົາ ພົບພໍ້ກັນເນາະ ໂທໄປຫຼິ້ນນຳເດີ. ໂດຍ. ເນາະ ໄປກ່ອນ ສະບາຍດີ. ຫຶ? ຄືບໍ່ມີຢູ່ໃນກຸ່ມ? ມີໃນກຸ່ມໄດ້ໃຫ້ທາງເພິ່ນດຶງເຂົ້າ. ໂດຍ ໂດຍເນາະ ເບິ່ງແຍງລູກເດີ ເບິ່ງຫົວຊົນເດີລະເດີ. ໄມ່ໄດ້ເນາະ ບໍ່ຢາກຈັກເຈົ້າເວລານັ້ນພັດໄຫຼມາ ເບິ່ງກັນ ພາພໍ່ລຸງເພິ່ນຍ່າງເລາະເບິ່ງເຮືອນຊານບ້ານຊ່ອງ. ອັນນີ້ກໍເປັນສວນຂອງທາງເຈ້ນ້ອມ ເຈ້ນ້ອມຊື່ເພິ່ນເນາະ. ນີ້ແຫຼະ ເພິ່ນກໍຕັກດິນຈາກຫັ້ນມາລົງໃສ່ນີ້. ໂອ້ ຖືວ່າໄດ້ຫຼາຍເຕີບເອີຍ ເຄິ່ງໜຶ່ງເດ້ນີ້ ເກືອບເຄິ່ງເດ້ນີ້ ພີ່ນ້ອງເນາະ. ພີ້ທາງນີ້ບາດນີ້ເນາະ ເຮືອນຊານບ້ານຊ່ອງ ຜະໜັງບ້ານເນາະ ຄວາມສະອາດອີກຈັກເລັກນ້ອຍນີ້ກໍເອົາແລ້ວນີ້ເນາະ. ດຽວຂຶ້ນໄປເທິງໆ ພີ່ນ້ອງເນາະ ຢູ່ຫັ້ນນະ ຄືເປັນປະຕູນີ້ເນາະ ຕັ້ງແຕ່ມື້ມາພຸ້ນ. ໄປພີ່ນ້ອງໄປ ທາງວ່າເພິ່ນກໍຊິກັບບ້ານກ່ອນ ພີ່ນ້ອງເນາະ. ທາງເຮົາກໍຊິໄດ້ພາກັນກັບພູມລຳເນົາເນາະ ຄືເປັນອີກມື້ອື່ນພຸ້ນແຫຼະ ມື້ຫຼ້າຜ້າໃໝ່. ເຂົ້າໜຽວພີ່ນ້ອງ ອາຫານການກິນນ້ອງເພິ່ນຫໍ່ໃຫ້. ສະບາຍດີເດີ ກະຮອກ ແກງກະຮອກນຳບາດນີ້. ປາດໂທ້ ຝາກໃຫ້ທາງນີ້ກໍໄດ້. ທາງນ້ອງພອນເພິ່ນມາສົ່ງທາງພີ່ນ້ອງເນາະ. ຂ້ອຍໄດ້ຍິນເພິ່ນຜູກແຂນໃຫ້ ເພິ່ນວ່າເມື່ອຍຮອດລູກຮອດເມຍໂລດ ຊິໄຫ້ນຳຂ້ອຍກໍໄດ້. ໄດ້ຍິນຄຳນີ້ໂລດ ຈັກເປັນແນວໃດຂ້ອຍ ຄັນວ່າເຂົາຜູກຄໍຕໍ່ແຂນນີ້ ມັນຢາກເປັນແນວນີ້ໂລດ. ກ້ອງກໍສັ່ນແດ່ພີ່ນ້ອງເນາະ. ໂອ້ໂທ້. ໂຕມາສົ່ງທາງຄັກອີ່ຫຼີເນາະ. ໃຫຍ່ເນາະ ກະຊິໄດ້ພາກັນກັບກ່ອນ ກັບແທ້ກັບອີ່ຫຼີເລີຍໄດ໋ ສາວພອນ ໃນບາດນີ້ເນາະ. ກັບກໍເດີ ຊັນເດນ້ອຍເດີ ແດ່ ຍິ້ມ ເຂີນອີກ ຈ້າ ຈ້າ ເອົາເນາະ. ບໍ່ຢາກຈາກເຈົ້າ ເວລານັ້ນໄຫຼມາ. ບາຍບາຍ ບາຍບາຍ ບາຍບາຍ. ເອົາ ພີ່ນ້ອງເນາະ ລໍຖ້າທາງລູກພີ່ເພິ່ນກ່ອນ ຍັງກຳລັງເຄື່ອນພົນເຄື່ອນລົດລົງມາເນາະ. ເອົາ ໃສລົງມາຮອດໃສລະບາດ. ຢ່າລືມແຊັດໄປຫຼິ້ນນຳແດ່ເດີ. ໂດຍ ເນາະ ແຊັດໃນກຸ່ມ. ໂດຍເນາະ. ເມື່ອຮອດບ້ານຮອດຊ່ອງເປັນຈັ່ງໃດກໍຈັ່ງວ່າກັນອີກພີ່ນ້ອງເນາະ. ຕອນນີ້ກໍຂໍໂຕເດີນທາງກ່ອນພີ່ນ້ອງເນາະ. ໄປ ທາງຂ້ອຍໄປກ່ອນເດີ ສາວພອນເດີ. ໂດຍ ບາຍບາຍເນາະ. ເວລາລາຈາກນ້ອງເພິ່ນ ພີ່ນ້ອງ ນ້ອງເພິ່ນກໍ ໂອ້ຍ ຂອງຄອຍທາງຢູ່ພີ່ນ້ອງເອີຍ ຢູ່ຫັ້ນ. ເອົາ ໄປກ່ອນເດີ ພອນ ຊັນເດ ໄປກ່ອນເດີ. ໂອ້ຍເນາະ ບາຍບາຍນ້ອງພອນເດີ. ບາຍບາຍ ບາຍບາຍ. ໂອ້ຍ ໄປ ພີ່ນ້ອງເນາະ ເດີນທາງກັບພູມລຳເນົາເຮົາບາດນີ້ເນາະ. ເອົາມາສາມກັບຫົກເດີພີ່ນ້ອງເດີເນາະ. ອັນນີ້ກໍຊິໄດ້ເວລາຄ່ອຍຄ່ຳລົງແລງແລ້ວໄດ໋ນີ້. ເປັນເວລາຈັກໂມງແລ້ວວະບຸນ? 4 ໂມງ 16 ນາທີ. ປາດໂທ້ເນາະ. ເອົ້າ ຊິຮອດບໍ່ເດ້ ທາງລຸງເພິ່ນວ່າເນາະ. ຊິຮອດຢູ່ບໍ່ລ່ອງຊານນີ້ນະ? 3 ຊົ່ວໂມງ 4 ຊົ່ວໂມງ 2 3 ຊົ່ວໂມງໄດ້. ຄັນວ່າ 5 ຊົ່ວໂມງນີ້ກໍຊິຮອດພຸ້ນແຫຼະ ບ່ອນທາງນອກພຸ້ນແຫຼະນີ້ເນາະ ບ່າວບຸນເນາະ. ໄປ ລູກພີ່ເພິ່ນນຳໜ້າ ໜ້າຊິຈວດຈາດພະລາດເຕີ ພະລາດເຕີນຢູ່ພີ່ນ້ອງເນາະ. ເອົາ ຈັ່ງໃດກໍລຸ້ນເບິ່ງນຳກັນ. ນະ ຕອນນີ້ກຳລັງພາກັນເດີນທາງອອກຈາກບ້ານສາວພອນພີ່ນ້ອງເນາະ. ໂອ້ຍ ວິວທິວທັດພູເຂົາບ້ານເພິ່ນນີ້ສະອອນຕອນຊາດເພິ່ນສະເຫຼືອເກີນພີ່ນ້ອງເນາະ. ຢາກແບກເມືອໄວ້ຢູ່ສະຫວັນນະເຂດເດ້ ຈັກສອງໜ່ວຍເນາະ. ເອົາເປັນຄວາມຊົງຈຳດີໆຂອງທີມງານເຮົາ ແລະ ທາງສາວພອນເພິ່ນ ພີ່ນ້ອງເນາະ ເຮົາກໍບໍ່ຈັກຊິເວົ້າແນວໃດ. ເປັນແນວໃດທາງບ່າວບຸນ ຄວາມຮູ້ສຶກຈາກລາ? ດີໃຈເນາະ. ໂດຍ. ໃຈໜຶ່ງກໍອີ່ຕົນນ້ອງພອນ ຕື່ນຕັນໃນໃຈພີ່ນ້ອງເນາະ. ດີໃຈທີ່ເຫັນນ້ອງພອນເພິ່ນມີເຮືອນມີຊານແລ້ວເນາະ ແລ້ວກໍມີທຶນການສຶກສາກັບລູກກັບເຕົ້າເລັກໆນ້ອຍໆ. ໂດຍ. ດີໃຈ ອຶບ ອຶບ ກັບຄວາມສຳເລັດຂອງທີມງານ. ໂດຍ. ທີ່ໄດ້ເຮັດວຽກເຮັດງານສຳເລັດເສັດສິ້ນເນາະ ເສັດພາລະກິດຢ່າງໂອເຄລະພີ່ນ້ອງ. ໂດຍ. ກ່ອນກັບບ້ານ ກ່ອນກັບບ້ານ ທາງບ່າວຍາວເພິ່ນກໍຍັງໄດ້ມອບກະເບື້ອງ ແລ້ວກໍຈ່າຍຄ່າຊ່າງເນາະ. ໂດຍ ແລ້ວກໍເທກັນເປື້ອນໃຫ້ ຖືວ່າຄົບເຊັດ ຄົບສົມບູນພີ່ນ້ອງເນາະ. ໂອ້ ໂຫດຮ້າຍ ໂຫດຮ້າຍພີ່ນ້ອງເນາະ. ລຸງຂ້ອຍກໍແຮ່ງຈືດເຂົ້າ ຈືດເຂົ້າ. ເປັນໃດລຸງ ຂັບລົດມາເມື່ອຍຢູ່ບໍ່? ທຳມະດາເນາະ. ໂດຍ ແມ່ນແທ້ ຊິເວົ້າບໍ່ເມື່ອຍກໍຢ້ານອັນສອງເຄີຍ ໂອ້ ຄືນັ້ນແຫຼະພີ່ນ້ອງເນາະ. ເປັນແບບຢ່າງທີ່ດີເນາະ ສູ້ໆລຸງເອີຍເນາະ. ເນາະ ກໍຢ່າດອກ ເຈົ້າເມື່ອຍ. ໄດ້ຢູ່. ໂອ້ ຊິຮອດຢູ່ບໍ່ເດ ລ່ອງຊານ ອັນນີ້ເປັນເຂົ້າໄຮ່ເພິ່ນພີ່ນ້ອງເນາະ. ເຫັນແຕ່ໃນເຟສບຸກເພິ່ນອັນວ່າຖ່າຍຂຶ້ນມາ ແລ້ວກະເຫັນວິວຫັ້ນນະພີ່ນ້ອງ ມາເຫັນກັບຕາໂຕເອງ ປາດໂທ້ເນາະ ຂ້ອຍບໍ່ຢາກຕາຍຈັກເທື່ອ. ໂອ້ ອັນນີ້ຂະໜາດລົດແລ່ນເດ້ພີ່ນ້ອງເນາະ ນີ້ເຫັນເບິດເລີຍເສັ້ນທາງນະເນາະ. ເອົ້າ ຈວດຈາດ ໂອ້ ພີ່ເຮົານີ້ກໍບໍ່ທຳມະດາ. ໂອ້ ຝົນຕົກພີ່ນ້ອງເນາະ. ໂອ້ ເບິ່ງ ພາປ້າລຸງເພິ່ນມາເບິ່ງມຸມນີ້ກ່ອນ ໄປ ເດີນທາງ. ໂອ້ຍ ປຶບ ໂອ້ ໄປ ທຳເວລາລູກພີ່. ຝົນຕົກເດ້ພີ່ນ້ອງ ທາງໜ້ານະ ເປັນລະອອງຝົນເນາະ ລະອອງຝົນທີ່ແບບວ່າເມກມັນຂຶ້ນຕ່ຳ ລົງຕ່ຳ ຂໍໂທດຂໍອະໄພພີ່ນ້ອງເນາະ. ມີພາຍຸເຂົ້ານຳໄດ໋ ເຂົ້າສາມຊັ້ນເນາະ. ທາງລົດເພິ່ນນີ້ ເພິ່ນນີ້ສົມບູນຮ້ອຍເນາະ ເສຍແຕ່ວ່າຢາງລົດເພິ່ນຢາກຊຶມໜ້ອຍໜຶ່ງເນາະ. ທາງລົດເພິ່ນນີ້ໄດ້ອັບຊ່ວງລ່າງໃໝ່ເນາະ ທາງລຸງເຮົາຍັງເດີມໆຢູ່ພີ່ນ້ອງເນາະ. ນີ້ກະລີນ ລີນເພິ່ນກະຍັງບໍ່ທັນໄດ້ປ່ຽນຊ້ຳ. ເລີຍມາຈັກໂລເລີຍລຸງ? ເລີຍມາ 4,000 ໂລ ຍັງບໍ່ໄດ້ເຊັກສະພາບເນາະ ມາກະທັນຫັນ. ເບິດແລ້ວບໍ່ເຂົ້າຢູ່ເຮືອນນະ? ເບິດແລ້ວບໍ່ເຂົ້າ? ຄັນວ່າບໍ່ເບິດ ດຽວຊິເອົາລົດໄຖມາແກ່ຂາຍໃຫ້. ຍັງ 10 ສອບ. ໂອ້ຍ ຂຶ້ນເຊໂປນນີ້ກໍຄືວ່າແລ້ວນີ້ກໍໄດ້ເນາະ. ເຕີເນາະ. ເຊັກຄົນນຳແດ່ແຫຼະມື້ນີ້ພີ່ນ້ອງເນາະ. ກັບບ້ານກ່ອນ. ໂອ້ ໂອ້ຍ ບໍ່ຢາກຈາກເຈົ້າ ເວລານັ້ນໄຫຼມາເພິ່ນວ່າ. ທາງໜ້າເຮົາຝົນຕົກເດ້ລຸງ ມີຫຍັງປຽກຢູ່ບໍ່ຂ້າງຫຼັງນີ້? ແຕ່ຂາກ້ອງຫັ້ນແຫຼະເນາະ. ເມືອງລ່ອງຊານ 23 ກິໂລ. ໂອ້ ໄດ້ຢູ່ 3 ເມືອງຕີໄປ 3 ຊົ່ວໂມງພຸ້ນແຫຼະ. 23 ກິໂລ ບໍ່ແມ່ນ 23 ກິໂລ ນ້ຳຊານຕິ ນ້ຳຊານບໍ່ ຫຼືລ່ອງຊານ? ຊານ ບໍ່ແມ່ນ 3 ກິໂລໃດ 3 ກິໂລໃດ. ເຮົາມາຍິງປາຍ ບໍ່ 100 ປາຍ 200 100 ປາຍ. ນ້ຳຊານບໍ່? ໂອ້ ເມືອງທີ່ເຮົາແວ່ເດ້ ບ່າວບຸນເນາະ. ເມືອງຮອດ ໂອ້ ມາຮອດລ່ອງຊານ. ໂດຍ ລ່ອງຊານນີ້ກໍຊື່ຍັງອອກຈີນໆເນາະ. ສັ່ນ. ທາງເລນດຽວ. ຈວດຈາດ. ໂອ້ ຝົນຕົກ. ທຳມະດາໄດ້ລົດ. ເຮົາເມືອນີ້ຊິໄວ ຊິໄວກວ່າເຮົາມາຢູ່. ໂດຍ. ວ່າເຮົາຮູ້ເສັ້ນທາງນີ້ ບ່ອນນີ້ນະ ເຮົາມານັ້ນ ເພິ່ນເອີ້ນວ່າຫົນທາງພວກເຮົາ ໂດຍ ພວກເຮົາ ເຮົາສ້າງ ເຮົາເຮັດຫຍັງເຮົາກໍຢາກເບິ່ງນຳແດ່ ແລ້ວກໍຄ່ອຍໄປແດ່ຫັ້ນແຫຼະພີ່ນ້ອງເນາະ ຂາມາ ເພາະວ່າເຮົາບໍ່ຮູ້ເດ້ເສັ້ນທາງຂ້າງໜ້າເຮົາຊິມີຫຼຸມມີບໍ່ ຫຼືມີໂສກມີຫຽວໃດໆ. ໂອ້ ລົດມັນກໍໃສ່ບ່ອນໂຄ້ງໂລດນີ້ເນາະ. ຫ້າຫົກ ໂອ້ ຕຽມຍັງ ຫ້າຫ້າ ໂອ້ ມີສັນຍານຕິ ແປກ ແກ້ງສະແກມເມີຫຼາຍບ້ານເຮົານີ້. ໂອ້ ໂຕ ເນາະ ວິວທິວທັດ ບ້ານຫຍັງ ບ້ານຫຍັງ ເຮົາຖາມຕອນນັ້ນບໍ່? ແມ່ນ ນ້ຳຊານເດ້ນີ້. ໂອ້ ບັດຕອນເຮົາຂຶ້ນໄປຄືວ່າຍັງເຫິງເນາະລຸງເນາະ ພໍຂາກັບຄືວ່າແປັບດຽວໜຶ່ງ. ອ່ະ ພີ່ນ້ອງເນາະ ລຸ້ນເບິ່ງນຳກັນ. ນ້ຳໝູ່ນີ້ ນ້ຳໝູ່ນີ້ ນ້ຳຊານເນາະ ນ້ຳຊານຕິ. ພີ່ເຂົາກໍໂຄ້ງຈະໄດ້ກວາດອອກໄປນອກພຸ້ນ. ເບິ່ງກັບກ່ອນ. ໂລ ໂລ ເຈົ້າ. ຄລິບບໍ່? ໂອ້ ຝົນຕົກພີ່ນ້ອງເນາະ. ຮອດນ້ຳຊານ ກ່ອນຊິຮອດລ່ອງຊານກໍອີກຫຼາຍ. ໂອ້ ງົວພີ່ນ້ອງ ງົວ ຂ້ອຍບໍ່ເຄີຍເຫັນງົວກະທິງ. ໂອ້ ໂຕ ງົວໂຕດນີ້ເນາະ ຂີ້ລຸຍຢູ່ນີ້ເນາະ ມັນຕ້ອງໄປລ້ຽງຢູ່ໃສເລີຍນີ້ ຜູກໃສ່ນີ້ມັນກິນຈົນເມື່ອຍ. ໂອ້ 200-300 ໂລພຸ້ນເດ້ໂຕໜຶ່ງ ງົວໂຕບັກໃຫຍ່ເລີຍເນາະ. ແມ່ນບໍ່ຜູ້ກອງເຂົ້າ? ເທິງກໍມີງົວເດ້. ເອົາ ເຮົາເພິ່ນກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ເອົາ ທາງເຮົາກໍຂໍໂຕລ່ຳລາເດີນທາງກ່ອນພີ່ນ້ອງເນາະ. ເອົາ ບໍ່ຢາກຈາກເຈົ້າ ເວລານັ້ນພະໄລມາ ຄືເພິ່ນວ່າຫັ້ນລະເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ. ສະບາຍດີເຈົ້າ.